ຂໍກາບຄູບາອາຈານຄະນະສົງ ກ່າວທຳມະຈັກເລັກນ້ອຍ. ນະມັດຖຸພະລັດຕະນະໄຕຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ ອະພິວາດກາບກົ້ມພະທຳສ່ອງຂອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນ້ຳບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ສະມາຄົມກຳມະການ. ຂໍຖວາຍຄວາມເຄົາລົບຄູບາອາຈານພະສົງສາມະເນນທຸກອົງ ຂໍກາຍກລ່າວທຳມະ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດທຸກຜູ້ທຸກຄົນ. ມຸນິນທະວະຈະນັງ ປູຊາ ສັບພະສຳພະວະສຸນທະຣີ ສະລະນັງ ປານິນັງ ວານີ ໄມຫັງ ປີນະຍະຕັງ ມະນັງ. ຂໍພະສັດທຳອັນນຳໄພ ໃນຫ່ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອີບອີ່ມ. ອັດຕານັນເຈຕະຖາກະຫິລາ ຍະທັນຍະມະນຸດສາສະຕິ ສຸທັນໂຕ ວະສາທະເມທະ ອັດຕາຫິ ກິລະຕຸດທະໂມ. ມີນາທີຫຍັງ? 2 ແລ້ວ. ໂອ້ ເຫຼືອອີກອາທິດດຽວເດີ ຊິຮອດງານປະຕິບັດທຳ ເຫຼືອອີກອາທິດໜຶ່ງ ກໍຈະຮອດວັນວິສາຂະບູຊາ ເປັນວັນຄ້າຍກັບວັນປະສູດ ຄ້າຍກັບວັນຕັດສະຮູ້ ແລະ ກໍວັນສະເດັດດັບຂັນທະປະລິນິບພານຂອງພະສຳມາສຳພຸດທະເຈົ້າ. ພວກເຮົາກໍຈະຮ່ວມກັນຈະເລີນກຸສົນ ສະເຫຼີມສະຫຼອງ ສະເຫຼີມສະຫຼອງວັນຄ້າຍວັນປະສູດ ຕັດສະຮູ້ ແລະ ປະລິນິບພານ ໂດຍການປະຕິບັດທຳ ສາທະຍາຍທຳ ແລະ ກໍຈະມີການສົມໂພດອົງພະພຸດທະຮູບ ສະຫຼອງຫໍພະທີ່ໄດ້ເຮັດສຳເລັດໄປ ກໍຍັງເຫຼືອແຕ່ໃສ່ໄຟກັບບານປະຕູເນາະ. ຄັນຊັ້ນ ກໍໃຫ້ພວກເຮົາຕຽມໃຈໃນການຮ່ວມກັນຈະເລີນກຸສົນ. ຜູ້ສະດວກໃນການສາທະຍາຍທຳ ກໍມາສາທະຍາຍທຳ, ຜູ້ສະດວກໃນການປະຕິບັດທຳ ກໍປະຕິບັດທຳ, ແລ້ວກໍຈະມີກິດຈະກຳຟັງທຳຈາກຄູບາອາຈານຫຼາຍບ່ອນຫຼາຍທີ່. ພວກແມ່ອອກຮູ້ຈັກອາຈານມະຫາສົມບູນ ສັນທະໂກບໍ່? ພະອາຈານ ເພິ່ນກໍຈະມາຮ່ວມງານນຳພວກເຮົາເດ້ເນາະ. ຄັນຊັ້ນກໍໃຫ້ຍາດໂຍມຕຽມເດີ ບອກກ່າວປ່າວເຕືອນກັນ. ອາດຈະມີຄູບາອາຈານຫຼາຍອົງທີ່ມີຄວາມຮູ້ມາຮ່ວມງານ ແລ້ວກະສົນທະນາທຳ ສະແດງທຳໃຫ້ພວກເຮົາໄດ້ຟັງ ໃຫ້ພວກເຮົາພ້ອມພາກັນຢິບຊ່ວຍເອົາ. ວ່າງ່າຍນີ້ ອາຈານມະຫາສຸພົນ, ອາຈານມະຫາສົມບູນ, ອາຈານມະຫາອຳພອນ, ອາຈານມະຫາຕໍ່, ອາຈານມະຫາເກັ່ງ, ໂອ້ ມີທັງອາຈານສອນປະລິຍັດ ສອນປະຕິບັດເນາະ ຫຼາຍອົງເລີຍມາງານນີ້ນະ. ຍາດໂຍມກໍຕຽມເດີ ຕຽມບອກກ່າວປ່າວເຕືອນຮ່ວມກັນ ຢິບຊ່ວຍເອົາປະໂຫຍດກ່ອນເພິ່ນມາຫາເຮົາ. ມີຄຳຖາມອັນໃດຂ້ອງຄາໃຈໃນການປະຕິບັດ ຫຼືວ່າປະລິຍັດ ຄວາມເຂົ້າໃຈໃນພະສາສະໜາ ມາຮ່ວມກັນຈະເລີນກຸສົນເນາະ. ເອົາລະເນາະ ບອກກ່າວປ່າວເຕືອນບຸນເດີ ອາດຈະມີການສົມໂພດພະ ສົມໂພດວັດເຮົາອາດຈະບໍ່ຄືວັດອື່ນ ອາດຈະບໍ່ໄດ້ເອົາທຽນໄປປິດຕາພະ ບໍ່ໄດ້ເອົາຜ້າຂາວໄປຫໍ່ເນາະ ບໍ່ໄດ້ເອົາຝ້າຍໄປມັດ ແຕ່ກໍບໍ່ແນ່ເດ້ ອາດຈະເອົາຝ້າຍມາຫຼໍ່ແມ່ອອກຂັນຈັກເສັ້ນສອງເສັ້ນ ແລ້ວລາວມາຍາດອັນຝ້າຍ ແລ້ວກໍໃຫ້ໄດ້ຟັງທຳພ້ອມນະ. ກໍອາດຈະມີເນາະ ອາດຈະມີພິເສດນະ ອາດຈະມີພິເສດ. ເອົາລະເນາະ ມື້ນີ້ກໍຈະເວົ້າທຳມະໜ້ອຍໜຶ່ງ ຕາມສົມຄວນ ເລື່ອງຂຶ້ນຄາຖາທີ່ພະສຳມາສຳພຸດທະເຈົ້າຕັດໄວ້ວ່າ ອັດຕານັນເຕ ຕະຖາກະທິລາ ຍະທັນຍະມະນຸສາພະຕິ ສຸທັນໂຕ ວະຕະ ທະເມທະ ອັດຕາຫິ ຈິລະພຸດທະໂມ. ແປວ່າ ບຸກຄົນຕາມສັ່ງສອນບຸກຄົນອື່ນສັນໃດ ກໍຄວນກະທຳຕົນສັນນັ້ນ. ໄດ້ຍິນວ່າ ຕົນເອງນັ້ນແຫຼະຝຶກຝົນຕົນດີແລ້ວ ຈຶ່ງຄວນຝຶກຝົນຄົນອື່ນ. ຕົນນັ້ນແຫຼະຝຶກໄດ້ຍາກຢ່າງຍິ່ງ. ພະພຸດທະເຈົ້າຕັດໄວ້ແບບນີ້. ພະອົງບອກວ່າ ສັ່ງສອນຄົນອື່ນແບບໃດ ຕົວເອງກໍຄວນເຮັດແບບນັ້ນນຳໄດ໋. ສອນໃຫ້ເຂົາຮັກສາສິນ ກໍຄວນຮັກສາສິນນຳ. ສອນໃຫ້ເຂົາຈະເລີນພາວະນາ ກໍຄວນຈະເລີນພາວະນານຳ. ສອນໃຫ້ເຂົາທ່ອງບົນສາທະຍາຍ ກໍຄວນທ່ອງບົນສາທະຍາຍນຳ. ສອນໃຫ້ເຂົາປາລົບຄວາມພຽນ ກໍຄວນປາລົບຄວາມພຽນນຳ. ສອນຄົນອື່ນສັນໃດ ມຸ່ງໝາຍຜົນ ຄວນສອນຕົນເໝືອນກັນສັນນັ້ນໜາ. ສອນແຕ່ເຂົາ ໂຕເຮົາບໍ່ນຳພາ ເຂົ້າຕຳລາສອນສັ່ງຄັ້ງໂບລານ. ແມ່ປູວອນສອນລູກຢ່າລ້ຽວລົດ ແມ່ມັນຄົດລູກຢ່າໜ້າສົງສານ. ຕົວໃກ້ຕິດ ໂອ້ຍ ລະເວົ້າໄປມັນຊິສະດຸດສະດຸດ. ໂອ້ ຕໍ່ເລີຍບັດນີ້ ຄຳກ່ອນມັນສະດຸດລະ. ກໍພໍເນາະ. ເພິ່ນບອກວ່າ ແມ່ປູວອນສອນລູກຢ່າລ້ຽວລົດ ແມ່ມັນຄົດລູກຢ່າໜ້າສົງສານ. ຕົວໃກ້ຕິດຕິດຕາມ ງຸ່ນງ່າມຄານ ໄປຕາມມານດາເດີນຈະເລີນຮອຍ. ແມ່ປູມັນສອນລູກ ລູກເອີຍ ເຈົ້າກະຍ່າງດີໆແດ່ແນ່ ຢ່າເຮັດຂາກະໂຍງກະເຍງຫຼາຍ. ເປັນໃດປູມັນຍ່າງ ມັນກະກະໂຍງກະເຍງ ລ້ຽວນີ້ລ້ຽວຫັ້ນຢູ່ແມ່ນບໍ່? ແຕ່ສອນລູກວ່າ ຢ່າຄົດລູກເອີຍ ຢ່າຄົດ ຢ່າຄົດວ່າຊັ້ນ. ຄົນເຮົາຄືກັນ ສອນແຕ່ຄົນອື່ນ ແຕ່ຕົວເອງບໍ່ຄ່ອຍປະພຶດ. ເພິ່ນເລີຍບອກວ່າ ສອນຕົນເອງ ສອນຄົນອື່ນສັນໃດມຸ່ງໝາຍຜົນ ຄວນສອນຕົນເໝືອນກັນສັນນັ້ນໜາ. ສອນຄົນອື່ນແບບໃດ ໃຫ້ເຂົາມີທານ ພະຫັ້ນນະ ສອນໃຫ້ແມ່ອອກທານ ແຕ່ພະຂີ້ຖີ່ດຽວນີ້. ພະສອນໃຫ້ແມ່ອອກມີເມດຕາກະລຸນາ ແຕ່ພະມັກຮ້າຍ. ພະສອນໃຫ້ຍາດໂຍມຊື່ນຊົມຍິນດີໃນຄົນອື່ນ ຕົວເອງມັກອິດສາເຂົາ. ສອນໃຫ້ຄົນອື່ນມີກະລຸນາຕໍ່ຄົນອື່ນ ພະມັກບຽດບຽນຄົນອື່ນ. ສອນໃຫ້ຄົນອື່ນວາງເສີຍແດ່ ພໍມີເລື່ອງລາວເຂົ້າມາ ພະຮ້ອງໄຫ້ ໄລຟ໌ສົດໄຫ້ໃຫ້ໝູ່ເບິ່ງ ສ່ຳບາງຄົນແມ່ນບໍ່? ເພິ່ນກໍເລີຍບອກວ່າ ສອນຄົນອື່ນໃຫ້ເປັນແນວໃດ ຕົນເອງກໍຄວນສອນຕົນສັນນັ້ນ. ເພິ່ນເວົ້າເປັນຄຳກອນມ່ວນເນາະ ສອນຄົນອື່ນສັນໃດມຸ່ງໝາຍຜົນ ກໍຄວນສອນຕົນເໝືອນກັນສັນນັ້ນໜາ. ຄັນສອນແຕ່ເຂົາ ໂຕເຮົາບໍ່ນຳພາ ຈະເຂົ້າຕຳລາສັ່ງສອນຄັ້ງໂບລານເດ້. ຕຳລາຄັ້ງໂບລານສອນສັ່ງກັນແນວໃດ? ແມ່ປູວອນສອນລູກຢ່າລ້ຽວລົດ ແມ່ມັນຄົດລູກຢ່າໜ້າສົງສານ. ສອນລູກຢ່າໂຄ້ງຢ່າລ້ຽວຫຼາຍລູກ ຕົວເອງລະ ໂອ້ຍ ໄປບໍ່ຖືກຈັກເທື່ອ. ຕົວໃກ້ຕິດຕິດຕາມງຸ່ນງ່າມຄານ ໄປຕາມມານດາເດີນຈະເລີນຮອຍ. ມັນກໍໄປຕາມແມ່ມັນນັ້ນແຫຼະເນາະ ເປັນຄົນເປັນຕຸ ເພິ່ນເລີຍມັກເວົ້າແບບນີ້ວ່າ ຕົວຢ່າງທີ່ດີມີຄ່າກວ່າຄຳສອນ. ຢາກສອນໃຫ້ຄົນອື່ນຮັກສາສິນ ຕົນເອງກໍຄວນຮັກສາສິນໃຫ້ຄົນອື່ນເບິ່ງ. ຢາກສອນໃຫ້ຄົນອື່ນເປັນນັກປະຕິບັດ ຕົນເອງກໍຄວນເປັນນັກປະຕິບັດໃຫ້ຄົນອື່ນເບິ່ງ. ແຕ່ພວກເຮົາບໍ່ແມ່ນຈັ່ງຊັ້ນ ພວກເຮົານີ້ ເຄີຍໄດ້ຍິນຄຳນີ້ບໍ່? ກຳມະຖານຂີ້ໂກດ ສັນໂດດຂີ້ຂໍ. ກຳມະຖານຂີ້ໂກດ ເປັນນັກປະຕິບັດຊອບດີ ມັກໂກດໃສ່ໝູ່ ແລ້ວກໍບໍ່ພໍໃຈຄົນນີ້ ບໍ່ພໍໃຈຜູ້ນັ້ນ ບໍ່ພໍໃຈເລື່ອງນີ້ ບໍ່ພໍໃຈເລື່ອງນັ້ນ. ອັນນີ້ເອີ້ນວ່າກຳມະຖານຂີ້ໂກດ ສັນໂດດຂີ້ຂໍ ເປັນຜູ້ມັກນ້ອຍ ເປັນຜູ້ສັນໂດດ ວ່າຊັ້ນ. ໃສ່ຈີວອນກໍຂາດໆ ໃສ່ບາດກໍເກົ່າໆ ບໍລິຂານກໍເສົ້າໝອງ ແຕ່ຂໍແທ້ຂໍວ່າຂໍເຂົານີ້ນະ ແມ່ຕູ້ ຈະສອນເຂົາແນວໃດລະບັດນີ້ ແມ່ຕູ້ ຈະສອນເຂົາແນວໃດເນາະ? ພະພຸດທະເຈົ້າກໍເລີຍບອກຈັ່ງຊີ້ແຫຼະ ອັດຕານັນເຈ ກະຖາກະວິລາ ສອນຄົນອື່ນສັນໃດ ກໍຄວນກະທຳຕົນສັນນັ້ນ. ສຸທັນໂຕ ວະຕະ ພະເມຖະ ຕົນຝຶກຝົນຕົນເອງດີແລ້ວໜໍ ອັດຕາຫິ ກິລະທຸດທະໂມ ຈຶ່ງຄວນຝຶກຄົນອື່ນ. ອັດຕາຫິ ກິລະທຸດທະໂມ ໄດ້ຍິນວ່າຕົນເອງນັ້ນແຫຼະຝຶກໄດ້ຍາກຢ່າງຍິ່ງ. ຝຶກຄົນອື່ນຝຶກງ່າຍຢູ່ເນາະ ຕູ້ເນາະ ແຕ່ຝຶກຕົນນີ້ຝຶກຍາກ ຍາກ. ຢ່າໂລບແມ້ ມັນກໍຍັງໂລບ, ຢ່າໂກດແມ້ ມັນກໍຍັງໂກດ, ຢ່າອິດສາເຂົາ ມັນກໍຍັງມີຢູ່, ຢ່າຂີ້ຖີ່ເດີ ມັນກໍເກີດຂຶ້ນ, ຢ່າຂີ້ຄ້ານຫຼາຍ ມັນກໍມາ, ຢ່າສູ້ເປັນຄົນຖືເນື້ອຖືໂຕ ມັນກໍເກີດຂຶ້ນຈັ່ງຊີ້. ດຽວກໍຢາກແຂ່ງດີແຂ່ງໄດ້ກັບຜູ້ນັ້ນ, ດຽວກໍຈິດໃຈໄປກະທົບກະທັ່ງຜູ້ນີ້ຜູ້ນັ້ນ. ໂອ້ຍ ຕົນເອງນີ້ແຫຼະສອນຍາກທີ່ສຸດເລີຍ. ບາງຄົນນີ້ນະ ສອນລູກເຕົ້າຕິດຮຽນ ເປັນນາຍົກລັດຖະມົນຕີກໍຍັງມີແມ່ຕູ້ ແຕ່ຕົນເອງກໍຍັງເກັບໝາກບວບມາແກງ ເກັບຜັກຫຍ້າຄວາຍມາຊຸບກິນຄືເກົ່າຢູ່ ໄອ້ຄູຫັ້ນນະ ເຫັນບໍ່? ຈັ່ງຊັ້ນເນາະ ຈັ່ງໃດກໍຕາມແຕ່ລະ ຍາດໂຍມ ຫາກວ່າເພິ່ນຜູ້ແນະນຳສັ່ງສອນ ເພິ່ນສັ່ງສອນແນວດີ ພວກເຮົາກໍຄວນນ້ອມເອົາໄປປະພຶດປະຕິບັດ ເພາະວາສະໜາຄົນບໍ່ຄືກັນເນາະ ວາສະໜາຂອງຄົນບໍ່ຄືກັນ. ບາງທີກໍມີອັດທະຍາໄສໃນການສັ່ງສອນແນະນຳຄົນອື່ນ, ຕົນເອງກໍຍັງບໍ່ມີອຸປະນິໄສ, ຍັງບໍ່ມີວາສະໜາໃນການຈະປະພຶດໃຫ້ບັນລຸມັກຜົນນິບພານອີ່ຫຍັງໄດ້. ແຕ່ໜ້າທີ່ຂອງຄູບາອາຈານ ກໍຄືໜ້າທີ່ແນະນຳບອກກ່າວສັ່ງສອນແນວດີ ໃຫ້ລະຖິ້ມແນວບໍ່ດີ ເພື່ອທີ່ຈະດຳລົງຕົນໃຫ້ເປັນບຸກຄົນຜູ້ທີ່ສົມບູນແບບ. ແຕ່ຄົນສົມບູນແບບໃນໂລກນີ້ບໍ່ມີເນາະ ແມ່ຕູ້ເນາະ. ແຕ່ວ່າຄົນຝຶກຕົນເອງຈົນຈິດໃຈບໍ່ກະທົບກະທັ່ງກັບໃຜ, ຄົນແບບນີ້ສົມຄວນເອີ້ນວ່າສົມບູນແບບ. ອັນພວກເຮົາກໍຕ້ອງຝຶກຝົນທັງຕົນເອງ ແລະກໍມີໂອກາດກະແນະນຳບອກກ່າວຄົນອື່ນໃຫ້ໄດ້ຝຶກ. ເພາະວ່າພະສຳມາສຳພຸດທະເຈົ້າ ກ່ອນຈະເປັນພະພຸດທະເຈົ້າໄດ້ ພະອົງຕ້ອງມີປະນິທານແບບນີ້ ປະນິທານຂອງພະອົງມີແປດຂໍ້ ຊ່ອຍກັນຈື່ເລີຍເດີ. ຕິນໂນ ຕາເຣຍັງ, ມຸດໂຕ ໂມເຊຍັງ, ທັນໂຕ ທຳເມຍັງ, ສັນໂຕ ສະເມຍັງ, ອັດສັດໂຖ ອັດສາເສຍັງ, ປະລິນິບພຸໂຕ ປະລິນິບພາເປຍັງ, ສຸດໂທ ໂສ ເທຍັງ, ພຸດໂທ ໂພທິຍັງ. ແປວ່າ ເຮົາຂ້າມແລ້ວ ຈະໃຫ້ສັດທັງຫຼາຍຂ້າມພົ້ນໄປນຳ. ເຮົາພົ້ນແລ້ວ ຈະໃຫ້ສັດທັງຫຼາຍໄດ້ພົ້ນໄປນຳ. ເຮົາຝຶກຝົນຕົນເອງດີແລ້ວ ຈະໃຫ້ຄົນອື່ນໄດ້ຝຶກນຳ. ເຮົາສະຫງົບກິເລດແລ້ວ ຈະໃຫ້ຄົນອື່ນໄດ້ສະຫງົບນຳ. ເຮົາເບົາໃຈແລ້ວ ຫາຍໃຈໂລ່ງແລ້ວ ຈະໃຫ້ຄົນອື່ນໄດ້ເບົາໃຈ ໄດ້ຫາຍໃຈໂລ່ງນຳ. ເຮົາດັບສະໜິດແລ້ວ ເຢັນສະໜິດແລ້ວ ຈະໃຫ້ຄົນອື່ນໄດ້ດັບສະໜິດ ໄດ້ເຢັນສະໜິດນຳ. ເຮົາບໍລິສຸດຜຸດຜ່ອງແລ້ວ ຈະໃຫ້ສັດອື່ນໄດ້ບໍລິສຸດຜຸດຜ່ອງນຳ. ເຮົາຮູ້ແຈ້ງ ຫຼື ຕັດສະຮູ້ແລ້ວ ຈະໃຫ້ຄົນອື່ນໄດ້ຮູ້ແຈ້ງ ຫຼື ຕັດສະຮູ້ນຳ. ອັນນີ້ເປັນຄຳປະນິທານ ຄວາມຕັ້ງໃຈຂອງບຸກຄົນຜູ້ຈະເປັນພະສຳມາສຳພຸດທະເຈົ້າ. ຖ້າບໍ່ມີຄວາມຕັ້ງໃຈເຫຼົ່ານີ້ ເປັນພະພຸດທະເຈົ້າບໍ່ໄດ້. ຕ້ອງມີປະນິທານ. ເຮົາຂ້າມແລ້ວຈະໃຫ້ຄົນອື່ນຂ້າມນຳ. ເພິ່ນຂ້າມຫຍັງຂ້າມແລ້ວນີ້? ຂ້າມວັດຕະທຸກ, ຂ້າມວັດຕະສົງສານທີ່ມັນທຸກທໍລະມານນີ້ນະ. ມີແຕ່ຊາດ ຊະລາ ມະລະນະ, ມີແຕ່ໂສກະ ປະລິເທວະ ທຸກ ໂທມະນັດ ອຸປາຍາດ. ເພິ່ນຂ້າມແລ້ວ ຈຶ່ງໃຫ້ສັດທັງຫຼາຍຂ້າມນຳ ພະຍາຍາມເຮັດໃຫ້ຕົວເອງໄດ້ຂ້າມວັດຕະທຸກຕະຫຼອດເວລາ ສີ່ອະສົງໄຂຍິ່ງດ້ວຍແສນກັບ ສະຫຼະທຸກສິ່ງທຸກຢ່າງເລີຍ ສະຫຼະທັງຊັບສົມບັດພາຍນອກ ສະຫຼະອະໄວຍະວະພາຍໃນ ສະຫຼະຊີວິດເລືອດເນື້ອ ສະຫຼະບຸດ ສະຫຼະພັນລະຍາ ຕະຫຼອດການອັນຍາວນານ ຈັ່ງຄ່ອຍສາມາດບັນລຸອະນຸດຕະລະສຳມາສຳໂພທິຍານ ເປັນຜູ້ຂ້າມພົ້ນຈາກວັດຕະທຸກໄດ້ ແລ້ວກໍພະຍາຍາມຂົນຂວາຍໃຫ້ຄົນອື່ນໄດ້ຂ້າມພົ້ນວັດຕະທຸກນຳ ໄດ້ຂ້າມພົ້ນວັດຕະທຸກນຳ. ຕິນໂນ ຕາເຣຍັງ ໃຫ້ຈື່ໄວ້ເດີ. ມຸດໂຕ ໂມເຈຍັງ ເຮົາພົ້ນແລ້ວຈະໃຫ້ສັດທັງຫຼາຍໄດ້ພົ້ນໄປນຳ. ເພິ່ນພົ້ນຈາກອີ່ຫຍັງ? ພົ້ນຈາກບ່ວງຂອງພະຍາມານ. ພະຍາມານນີ້ນະ ມັນໃຊ້ບ່ວງມາຮັດດຶງຈິດໃຈຂອງພວກເຮົາ ໃຫ້ພວກເຮົາຫຼຸດພົ້ນອອກໄປຈາກກອງທຸກນີ້ບໍ່ໄດ້. ມັນໃຊ້ຮູບ ໃຊ້ສີ ໃຊ້ສຽງ ໃຊ້ກິ່ນ ໃຊ້ລົດຊາດ ໃຊ້ສຳຜັດ ຫຼືແມ້ກະທັ່ງທຳມາລົມ ມາຫຼໍ່ເຮົາໃຫ້ຕິດບ່ວງມັນ. ພໍເຮົາຕິດບ່ວງມັນແລ້ວ ມັນກໍລາກເຮົາໄປ ລາກໄປໃຕ້ ລາກໄປເໜືອ ລາກໄປຊ້າຍ ລາກໄປຂວາ ລາກໄປໃຫ້ເຮົາປະສົບທຸກ ໄດ້ພົບຄວາມແກ່ ໄດ້ພົບຄວາມເຈັບ ໄດ້ພົບຄວາມຕາຍ ໄດ້ພົບຄວາມໂສກເສົ້າເສຍໃຈ ພິໄລລຳພັນ ທຸກເອິກຄ່ຳຄວນ ໄດ້ພັດພາກຈາກຂອງຮັກຫວງແຫນ ໄດ້ພົບພໍ້ສິ່ງທີ່ບໍ່ໜ້າພໍໃຈ ເຮັດໃຫ້ເຮົາຜິດຫວັງແລ້ວຜິດຫວັງອີກຢູ່ ຕະຫຼອດການອັນຍາວນານ ນັບພົບຊາດບໍ່ໄດ້. ແຕ່ພະສຳມາສຳພຸດທະເຈົ້າພະຍາຍາມທີ່ຈະເຮັດໃຫ້ຕົວເອງນີ້ພົ້ນ ພົ້ນຈາກບ່ວງຂອງພະຍາມັດຈຸລາດ ພົ້ນຈາກວັດຕະສົງສານ. ສຸດທ້າຍແລ້ວພະອົງກໍພົ້ນໄປໄດ້. ເມື່ອພະອົງພົ້ນໄປໄດ້ແລ້ວ ກໍພະຍາຍາມເຮັດໃຫ້ຄົນອື່ນໄດ້ພົ້ນນຳ ຕາມສັ່ງສອນໝູ່ສັດຕະຫຼອດ 45 ປີ 45 ປີ ຕາມສັ່ງສອນຄົນອື່ນຢູ່. ຄົນອື່ນຈຳນວນຫຼາຍກໍໄດ້ໂອກາດຮັບຟັງ, ຮັບຮູ້, ເຂົ້າໃຈ, ນຳໄປປະຕິບັດທຳໃຫ້ສົມຄວນແກ່ທຳ, ກໍບັນລຸມັກຜົນນິບພານ, ພົ້ນໄປຈາກວັດຕະທຸກໄດ້ເໝືອນກັບພະອົງ. ອັນນີ້ເອີ້ນວ່າ ມຸດໂຕ ໂມເຈຍັງ. ທັນໂຕ ທະເມຍັງ. ເຮົາຝຶກແລ້ວ ຈະໃຫ້ຄົນອື່ນໄດ້ຝຶກນຳ. ຝຶກແນວໃດລະ? ຝຶກໃຫ້ກາຍສະຫງົບ, ຝຶກໃຫ້ວາຈາສະຫງົບ, ຝຶກໃຫ້ໃຈສະຫງົບ. ກາຍກໍສະຫງົບ, ບໍ່ໄປບຽດບຽນໃຜດ້ວຍໄມ້ຄ້ອນ, ດ້ວຍກ້ອນດິນ, ດ້ວຍຝ່າມື, ບໍ່ລັກຂະໂມຍສໍ້ໂກງຂອງໃຜ, ບໍ່ໄປປະພຶດຜິດໃນກາມ, ບໍ່ດື່ມນ້ຳເມົາເປັນຕົ້ນ. ກາຍຂອງເພິ່ນສະຫງົບ, ວາຈາຂອງເພິ່ນກໍສະຫງົບ, ວາຈາຂອງເພິ່ນບໍ່ມີຄຳຕົວະ, ບໍ່ມີຄຳສໍ່ສຽດ, ບໍ່ມີຄຳຫຍາບຄາຍ, ບໍ່ມີຄຳເພ້ອເຈີ້, ມີແຕ່ຄຳເວົ້າທີ່ຈິງ, ມີແຕ່ຄຳເວົ້າທີ່ອ່ອນຫວານ, ມີແຕ່ຄຳເວົ້າສະໝານມິດ, ມີແຕ່ຄຳເວົ້າທີ່ປະກອບດ້ວຍອັດດ້ວຍປະໂຫຍດ. ສະນັ້ນເພິ່ນເລີຍມີວາຈາສະຫງົບ ແລະ ໃຈຂອງພະອົງສະຫງົບ, ໃຈບໍ່ກະທົບກະທັ່ງໃຜ, ບໍ່ໂກດ, ບໍ່ເຄືອງ, ບໍ່ພະຍາບາດມາດຮ້າຍ, ບໍ່ຄິດບຽດບຽນ, ບໍ່ໂລບຢາກໄດ້ຂອງໃຜ, ບໍ່ຄິດຈະແຂ່ງໄດ້ແຂ່ງດີ, ບໍ່ຫົດຫູ່ທໍ້ຖອຍ, ບໍ່ມີເລີຍບາບອະກຸສົນທັງຫຼາຍໃນໃຈ. ເພິ່ນຈຶ່ງຊື່ວ່າເປັນຜູ້ຝຶກ, ໃຊ້ທານມາຝຶກ, ໃຊ້ສີນມາຝຶກ, ໃຊ້ເນກຂຳມະມາຝຶກ, ໃຊ້ປັນຍາ ວິລິຍະ ຂັນຕິ ສັດຈະ, ໃຊ້ອະທິຖານເມດຕາ, ໃຊ້ອຸເບກຂາມາຝຶກ ສີ່ອະສົງໄຂຍິ່ງດ້ວຍແສນກັບ, ຝຶກສົມບູນແບບແລ້ວ, ສະຫງົບແລ້ວ, ໃຈບໍ່ກະທົບກະທັ່ງໃຜແລ້ວ, ມີສຸກຢ່າງຍິ່ງແລ້ວ, ຂົນຂວາຍໃຫ້ຄົນອື່ນເປັນໄປເໝືອນກັນກັບຕົນ. ພະອົງເລີຍຊື່ວ່າ ທັນໂຕ ທະເມຍັງ, ຝຶກແລ້ວໃຫ້ຄົນອື່ນຝຶກນຳ. ສັນໂຕ ສະເມຍັງ, ເຮົາສະຫງົບແລ້ວ ຈະໃຫ້ຄົນອື່ນໄດ້ສະຫງົບນຳ. ເມື່ອມີການຝຶກຄວາມສະຫງົບ ມັນກໍເກີດຂຶ້ນແມ່ນບໍ່? ສະຫງົບສະຫງຽມກາຍ, ສະຫງົບສະຫງຽມວາຈາ, ສະຫງົບສະຫງຽມໃຈ, ບໍ່ມີສິ່ງທີ່ບໍ່ດີມາຄອບງຳຈິດໃຈໄດ້. ເມື່ອໃຈ ສະຫງົບ ວາຈາກໍສະຫງົບ ກາຍກໍສະຫງົບຕາມ ກາຍກໍສະຫງົບຕາມ. ຄົນຄວນໃຫ້ຄົນອື່ນໄດ້ສະຫງົບນຳ. ໄອ້ກິເລດມັນສະຫງົບ ອັນອື່ນກໍສະຫງົບໄປເບິດນະ. ບໍ່ແມ່ນວ່າຈິດສະຫງົບເທົ່ານັ້ນເດີແມ່ຕູ້ ກິເລດມັນສະຫງົບ. ຄວາມໂລບ ຄວາມໂກດ ຄວາມຫຼົງ ຄວາມອິດສາລິດສະຍາບັງບຽດ ຄວາມທໍ້ແທ້ທໍ້ຕອຍ ແຂ່ງໄດ້ແຂ່ງດີ ມີມານຍາສາໄຖ ຖືເນື້ອຖືໂຕເປັນຕົ້ນ ມັນສະຫງົບໄປເໝິດຈາກໃຈ. ໃຈຂອງເພິ່ນກໍເລີຍເອີ້ນວ່າສະຫງົບ. ເມື່ອໃຈສະຫງົບ ກາຍວາຈາກໍສະຫງົບ ແລ້ວກໍຂົນຂວາຍບອກສອນແນະນຳໃຫ້ຄົນອື່ນໄດ້ສະຫງົບເໝືອນກັນກັບຕົນ ເລີຍໄດ້ຊື່ວ່າ ສັນໂຕ ສະມະຍັງ ອັດສັດໂສ ອັດສາເສຍັງ. ເຮົາຫາຍໃຈໂລ່ງແລ້ວ ຈະໃຫ້ຄົນອື່ນໄດ້ຫາຍໃຈໂລ່ງນຳ. ເບົາໃຈຫັ້ນນະ. ຄັນກິເລດມັນເກີດຂຶ້ນນີ້ໜັກໃຈບໍ່? ໜັກບໍ່ແມ່ຕູ້ແກ້ວ? ໜັກຮອດຕາແມ່ນບໍ່? ໃຈກໍໜັກ ຕາກໍໜັກ. ກິເລດມັນເກີດຂຶ້ນ ເວລາຄວາມໂລບເກີດຂຶ້ນເປັນຈັ່ງໃດຈິດໃຈຂອງພວກເຮົາ? ໂອ້ ມັນດີ້ນລົນຢາກໄດ້ເນາະແມ່ຕູ້ເນາະ. ຄຳທີ່ບໍ່ເໝາະສົມຈະເວົ້າ ມັນກໍເວົ້າອອກມາໄດ້ ເວລາຄວາມໂລບເກີດຂຶ້ນ. ການກະທຳທາງກາຍທີ່ບໍ່ເໝາະສົມ ມັນກໍເຮັດໄດ້ເມື່ອຄວາມໂລບມັນເກີດຂຶ້ນ ແມ່ນບໍ່? ຈິດໃຈດີ້ນລົນແຫຼະ ຄົນທີ່ໂລບ. ເຄີຍໂລບແຮງໆບໍ່ແມ່ຕູ້? ເຄີຍ ຫຼືວ່າເປັນຕະຫຼອດ? ຄວາມໂລບນີ້ ໂອ້ຍເນາະ ມັນໜ້າລັງກຽດເດ້ ຄວາມໂລບນີ້ ມັນໜ້າລັງກຽດ. ມັນເຮັດໃຫ້ການສໍ້ໂກງເກີດຂຶ້ນ, ມັນເຮັດໃຫ້ການລັກຂະໂມຍເກີດຂຶ້ນ, ມັນເຮັດໃຫ້ການເຮັດສິ່ງທີ່ບໍ່ດີເກີດຂຶ້ນຕິດຕາມມາ. ມັນໜ້າລັງກຽດຫຼາຍ. ແຕ່ວ່າມັນກໍມີຢູ່ໃນໃຈຂອງພວກເຮົາທຸກຄົນ. ມີບໍ່ລະແມ່ອອກຄັນ? ມີ. ມີບໍ່ເຈົ້າແຕງດິນ? ມີຢູ່ບໍ່? ມີຢູ່ບໍ່? ສະແດງວ່າມີກັນທຸກຄົນເນາະ, ມີກັນເໝິດເລີຍ. ເມື່ອມັນມີຢູ່ ອາການກິລິຍາມັນກະອອກມາ. ເມື່ອຄືນນີ້ອາດຕະມາມາຊ່ອຍຄູບາອາຈານເພິ່ນລ້າງລານໂພ ກໍເລີຍສັງເກດເບິ່ງຕອນເຂົາເຈົ້າໄປຍູ້ຫີນຍູ້ຊາຍຫັ້ນນະ ເຫັນເຂົາເຈົ້າຈັບນ້ຳອ້ອຍມາ ຈົວກິມຊຸງແລ້ວກໍແນ່ ປານໃດຊິຮອດຂ້ອຍ ປານໃດຊິຮອດຂ້ອຍ ລາວວ່າ ຈົວກິມຊຸງນະ ແລ້ວກໍຍູ້ລໍ້ໝົ້ນໄປນຳກົ້ນເຂົາຢູ່. ຄູບາເພິ່ນກໍເລີຍໄປຍື່ນໃຫ້ຈົວງ່ອນ. ຕອນຢູ່ນຳພະລາວບໍ່ກ້າ ລາວບໍ່ກ້າຖາມເອົາ ລາວຢາກກິນນ້ຳຕານຫັ້ນນະ ນ້ຳອ້ອຍງົກຫັ້ນນະ ພໍສັນນ້ຳອ້ອຍງົກແລ້ວມັນມີແຮງ ຍູ້ລໍ້ຕໍ່ໄດ້. ລາວກໍເຫັນພະຈັບຢູ່ ພະກໍໄປແບ່ງກັນ ແບ່ງອົງນີ້ແບ່ງອົງນັ້ນ ເປັນຫຍັງຄືບໍ່ຮອດລາວ ລາວຄິດຢູ່ນັ້ນເນາະ. ແຕ່ລາວບໍ່ກ້າ ລາວກໍຢາກຄືກັນເດ້. ພໍຍື່ນ ຄູບາເພິ່ນຍື່ນໄປຫາຈົວງ່ອນປຶບ ງ່ອນ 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 ເພິ່ນວ່າ ອົດບໍ່ໄຫວແລ້ວ ເອົາມານີ້ ເອົາມານີ້ ເພິ່ນວ່າ. ໂອ້ ອາດຕະມາກໍນັ່ງສັງເກດ ອ້າວ ສະແດງວ່າລາວລະງັບຄວາມໂລບລາວໄດ້ຢູ່ເດ້. ອັນບາງອົງນີ້ບໍ່ໄດ້ເດ້ເນາະ ຄວາມໂລບເກີດຂຶ້ນແລ້ວຕ້ອງຟ້າວໄປເອົາເລີຍເດ້. ແຕ່ລາວກໍຍັງມີລໍຈັງຫວະຈະໂຄນ ໃຫ້ຄູບາອາຈານໄດ້ສັນກ່ອນ ຈົນມາຮອດຈົວແລ້ວກໍຈຶ່ງຮອດຄິວເຮົາ. ແຕ່ກໍຍັງດີຢູ່ເດ້ນີ້ ລາວສາມາດລະງັບໄດ້ຢູ່. ແຕ່ບາງຄົນບໍ່ເປັນໃດ ແມ່ນເຊື່ອງບໍ່ໄດ້ບາງອົງ ເຊື່ອງເອົາອັນດີໄວ້ກ່ອນ ເອົາອັນຂີ້ຮ້າຍມາໃຫ້ໝູ່. ເຄີຍໄດ້ຍິນບໍ່ ເຂົາເຈົ້າມັກເວົ້າ ສ່ວນທີໜຶ່ງຍ່ອມເຖິງແກ່ຂ້ານ້ອຍ ສ່ວນທີ່ເຫຼືອຍ່ອມເຖິງແກ່ພະເຖລະ. ທຳມະດາແລ້ວການແບ່ງຂອງ ສ່ວນທີໜຶ່ງຍ່ອມເຖິງແກ່ພະເຖລະ ສ່ວນທີ່ເຫຼືອເຖິງແກ່ພວກຂ້ານ້ອຍ. ແຕ່ດຽວນີ້ມັນປ່ຽນເດ້ ອັນໃດດີໆເຂົາເຊື່ອງໃສ່ບາດເຂົ້າໄປກ່ອນແລ້ວ ເຊື່ອງໃສ່ຖົງຍ່າມເຂົ້າໄປກ່ອນແລ້ວ ຫຼືອັນໃດເຫຼືອໆແລ້ວເຂົາຈັ່ງວາງໄວ້ເທິງໂຕະໃຫ້ຄູບາອາຈານມາພິຈາລະນາທີຫຼັງ. ໂອ້ ສະແດງວ່າໄອ້ຄວາມໂລບມັນມີກຳລັງເຕີບຢູ່ເນາະ ມີກຳລັງເຕີບ. ແຕ່ວ່າພະສຳມາສຳພຸດທະເຈົ້ານີ້ເພິ່ນຝຶກແລ້ວ ເມື່ອຝຶກແລ້ວເພິ່ນກໍໃຈສະຫງົບ ເມື່ອໃຈສະຫງົບກໍຫາຍໃຈໂລ່ງ. ຫາຍໃຈລົງສະບາຍ ຄວາມໂລບບໍ່ເກີດຂຶ້ນ. ເອົາ ຄວາມໂກດຄືກັນ ບາດນີ້ຄວາມໂກດເກີດຂຶ້ນແລ້ວນີ້ ເປັນຈັ່ງໃດແມ່ຕູ້ ທຳໄມຄວາມໂກດເກີດຂຶ້ນແລ້ວ? ອາການທາງກາຍເລີ່ມປາກົດແມ່ນບໍ່? ອາການທາງກາຍເລີ່ມປາກົດ. ເພິ່ນເລີຍບອກວ່າ ເມື່ອຄວາມໂກດເກີດຂຶ້ນແລ້ວ ເຮັດໃຫ້ໂທດຕາມມາ ຫຼືໃຫ້ໂທສະ ໂທດທາງກາຍ ໂທດທາງວາຈາຕາມມາ. ມີການສະແດງອອກມາທາງກາຍແດ່ ທາງວາຈາແດ່ ມີການຮ້າຍດ່າ ມີການທຸບຕີ ມີການເງື້ອຝ່າມືເປັນຕົ້ນ ຕາມມາ. ໂດຍທີ່ສຸດແມ່ນຫຍັງລະແມ່ຕູ້? ດຶງກັນໄປດຶງກັນມາ ທຸບຕີດ້ວຍຝ່າມື ດ້ວຍກຳປັ້ນ ເຖິງຂັ້ນຈັບໄມ້ທ່ອນກ້ອນດິນ ສຸດທ້າຍຈັບສາດຕາອາວຸດເຂັ່ນຂ້າກັນຕາຍ. ມັນມາຈາກຄວາມໂກດ. ໂທດທາງກາຍທາງວາຈາກໍຕາມມາແບບນີ້. ຫາຍໃຈລົງບໍ່? ເວລາໂກດເລີຍຫາຍໃຈລົງບໍ່? ສະບາຍໃຈເດ້ ຂ້ອຍໂກດສະບາຍໃຈເດ້ ມີບໍ່? ບໍ່ມີດອກ. ຄັນໂກດແລ້ວ ໂອ້ ມັນບໍ່ໄດ້ຄວາມສະບາຍໃຈ ຫາຍໃຈຄືວ່າຕິດຂັດໄປໝົດແມ່ນບໍ່? ແຕ່ວ່າຄວາມໂກດບໍ່ມີ ເພິ່ນກໍເລີຍຫາຍໃຈລົງ. ຄວາມລຸ່ມຫຼົງບໍ່ມີ ບໍ່ຫຼົງໃນສິ່ງໃດໆ. ຄວາມອິດສາບໍ່ມີ ມັນກໍຫາຍໃຈລົງ. ເຄີຍອິດສາຄົນບໍ່? ເຄີຍ ຫຼືມີຕະຫຼອດ? ມີຕະຫຼອດເລີຍ. ຢາກອິດສາຜູ້ນັ້ນ ອິດສາຜູ້ນີ້ແມ່ນບໍ່? ເຂົາໄດ້ຈີວອນດີກວ່າ ຄັນເປັນພະກໍໄດ້ ໂອ້ຍ ອິດສາເຂົາແລ້ວ. ເຂົາໄດ້ອາຫານບິນທະບາດດີ ກໍອິດສາເຂົາແລ້ວ. ເຂົາໄດ້ທີ່ຢູ່ອາໄສດີ ກໍອິດສາເຂົາແລ້ວ. ເຂົາໄດ້ເພສັດບໍລິຂານ ເຄື່ອງອຳນວຍຄວາມສະດວກດີ ກໍອິດສາເຂົາ. ໂອ້ ກິເລດນີ້ມັນມີກຳລັງແທ້ໆເລີຍແມ່ຕູ້. ບາງເທື່ອມີຄົນເຂົ້າໄປຫາເຂົາຫຼາຍໆ ມີຍາດໂຍມເຂົ້າໄປໃກ້ເຂົາດຸໆ ອິດສາເຂົາອີກແລ້ວ. ໃນພະນີ້ກໍໄດ້ ຂະໜາດພະເດ້ນີ້ ຍາດໂຍມເອີຍ ແລ້ວຈຳເປັນຫຍັງຕ້ອງເວົ້າເຖິງຊາວບ້ານຮາກຫຍ້າທຳມະດາແມ່ນບໍ່? ຂະໜາດວ່າເປັນພະໄດ້ຝຶກໄດ້ຝົນມາແດ່ແລ້ວ ໄດ້ຮູ້ບາບບຸນຄຸນໂທດແລ້ວ ແຕ່ມັນກໍຍັງເກີດຂຶ້ນດຸໆຢູ່. ແລ້ວຈະຈຳເປັນຫຍັງຕ້ອງກ່າວເຖິງຍາດໂຍມທີ່ເຂົາບໍ່ຄ່ອຍໄດ້ຝຶກ ບໍ່ຄ່ອຍໄດ້ຟັງແມ່ນບໍ່? ເນາະ ເປັນແບບນີ້ກໍມີ. ແຕ່ຄັນບໍ່ມີແນວນີ້ເດ້ ບໍ່ອິດສາໝູ່ ຈະຫາຍໃຈລົງບໍ່? ໂລ່ງ. ຂີ້ຖີ່ຄືກັນ ຄວາມຂີ້ຖີ່ເກີດຂຶ້ນ ຫາຍໃຈໂລ່ງບໍ່? ໂອ້ຍ ເລີ່ມອຶດອັດເນາະ. ຢ້ານແຕ່ຄົນນີ້ມາຢືມ ຢ້ານແຕ່ຄົນນັ້ນມາຂໍ ຢ້ານແຕ່ເຂົາເຫັນຂອງຂອງເຮົາ ພະຍາຍາມເຊື່ອງ ພະຍາຍາມຊ່ອນ ມັນທຸກນະ ມັນອຶດອັດໃຈ ຫາຍໃຈບໍ່ໂລ່ງ. ແຕ່ພະສຳມາສຳພຸດທະເຈົ້າກຳຈັດກິເລດທັງຫຼາຍໄປເບິດ ເພິ່ນກໍເລີຍຫາຍໃຈໂລ່ງ ເບົາໃຈ ສະບາຍໃຈ. ສັ່ງສົມບາລະມີມາໃຫ້ສະບາຍໃຈແລ້ວ ເບົາໃຈແລ້ວ ກໍສັ່ງສອນອຸບາຍໃນການເຮັດໃຫ້ຄົນອື່ນສະບາຍໃຈນຳ. ເພິ່ນເລີຍບອກວ່າ ອັດສັດໂທ ອັດສາເສຍັງ ຂ້ອຍຫາຍໃຈໂລ່ງແລ້ວ ເບົາໃຈແລ້ວ ຈະໃຫ້ຄົນອື່ນຫາຍໃຈໂລ່ງນຳ ເບົາໃຈນຳ. ອັນນີ້ເປັນປົກກະຕິຂອງພະພຸດທະເຈົ້າ. ປະລິນິບພຸໂຕ ປະລິນິບພາເປຍັງ ເຮົາດັບສະໜິດແລ້ວ ເຢັນສະໜິດແລ້ວ ຈະໃຫ້ຄົນອື່ນໄດ້ດັບສະໜິດ ໄດ້ເຢັນສະໜິດນຳ. ປະລິນິບພຸໂຕ ແປວ່າປະລິນິບພານກໍໄດ້ແມ່ນຕົວະ ປະລິນິບພານແລ້ວ ຫຼືດັບແລ້ວ ເຢັນແລ້ວ. ດັບຫຍັງລະ? ດັບກິເລດ ດັບຄວາມໂກດ ດັບຄວາມໂລບ ດັບຄວາມຫຼົງ ດັບຄວາມອິດສາລິດສະຍາ ດັບຄວາມຂີ້ຖີ່ ດັບຄວາມຖືເນື້ອຖືໂຕ ດັບຄວາມເຫັນຜິດ ດັບຄວາມທໍ້ແທ້ທໍ້ຖອຍທັງປວງ. ເມື່ອດັບແລ້ວ ເຢັນບໍ່ແມ່ນຕຸ? ເຢັນເນາະ ເຢັນສະບາຍ. ແມ້ແຕ່ຕາກແດດຮ້ອນໆກໍເຢັນ ຕາກແດດຮ້ອນໆກໍເຢັນແມ່ນຕຸ? ຖືກເຂົາເອົາມີດແທງຢູ່ ມັນຄວນຈະເຈັບເຜັດຮ້ອນ ແຕ່ເຢັນ. ຄົນທີ່ດັບກິເລດແລ້ວມັນເຢັນ ເພາະກິເລດມັນເປັນເຫດໃຫ້ຮ້ອນ. ມື້ຄືນນີ້ເຫັນຄູບາກະຕ່າຍລາວສວດອະທິດຕະປະລິຍາຍະສູດ ຕອນພວກອາຈານເຮັດວຽກຢູ່ນີ້ ລາວກໍສວດໄປ ຮ້ອນຍ້ອນອີ່ຫຍັງ ອີ່ຫຍັງເຮັດໃຫ້ຮ້ອນ ເພິ່ນວ່າ ຮ້ອນດ້ວຍໄຟຄືລາຄະ ຮ້ອນດ້ວຍໄຟຄືໂທສະ ຮ້ອນດ້ວຍໄຟຄືໂມຫະ ເຫັນບໍ່? ພ້ອມດ້ວຍຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ ຄວາມໂສກເສົ້າເສຍໃຈ ເພຍລຳພັນ ເພິ່ນກໍເວົ້າໄປ. ເບື້ອງຕົ້ນກໍຕາເປັນຂອງຮ້ອນ, ຮູບເປັນຂອງຮ້ອນ ແມ່ນບໍ່? ຜັດສະທີ່ເກີດທາງຕາເປັນຂອງຮ້ອນ, ເວທະນາທີ່ອາໄສຜັດສະເກີດຂຶ້ນກໍເປັນຂອງຮ້ອນ. ໂອ້ຍ ວິນຍານທີ່ມາອາໄສກໍເປັນຂອງ ມັນຮ້ອນເບິດເດ້ຕຸ, ມັນຮ້ອນຍ້ອນອີ່ຫຍັງລະ? ທັງໆທີ່ຢູ່ຕາກແອຢູ່ກໍຍັງຮ້ອນ. ໂອ້ ໄຟຄືລາຄະ ໂທສະ ໂມຫະເນີ້ຍ ມັນອາໄສຕາ ຮູບ ມາກະທົບກັນ, ມັນອາໄສຫູ ສຽງມາກະທົບກັນ, ມັນອາໄສດັງກັບກິ່ນເປັນຕົ້ນມາກະທົບກັນ ແລ້ວມັນໄໝ້ໃຈເຮົາ, ມັນໄໝ້ໃຈເຮົາ, ເຮັດໃຫ້ເຮົາໂລບ, ເຮັດໃຫ້ເຮົາໂກດ, ເຮັດໃຫ້ເຮົາລຸ່ມຫຼົງ. ມັນກະສ້າງຊາດ ຊະລາ ມະລະນະ ໂສກະ ປະລິເທວະ ທຸກ ໂທມະນັດ ອຸປາຍາດໃຫ້ພວກເຮົາຕໍ່ໄປ. ສະນັ້ນ ຢູ່ບ່ອນເຢັນປານໃດ ຄົນມີກິເລດກໍຊື່ວ່າຍັງຮ້ອນຮົນກະວົນກະວາຍ ຍັງບໍ່ດັບ ຍັງບໍ່ເຢັນ. ແຕ່ບຸກຄົນໃດກໍຕາມດັບກິເລດໄດ້ແລ້ວ ຊື່ວ່າເປັນຜູ້ເຢັນສະໜິດ ເຢັນສະບາຍ ບໍ່ຮຸ່ມຮ້ອນ. ຮ້ອນບໍ່ຕອນນີ້? ຮ້ອນບໍ່? ຖາມຄູບາທອນເບິ່ງດູ ບໍ່ເຊື່ອ. ຈົນອົດເປີດພັດລົມບໍ່ໄດ້ພຸ້ນແຫຼະ ຄວາມຮ້ອນຫັ້ນເນາະ. ແຕ່ໄຟນະລົກຮ້ອນກວ່ານີ້ແມ່ນບໍ່ ແຕງລິນ? ໄຟນະລົກຮ້ອນກວ່ານີ້ ຄັນຊັ້ນເຈົ້າກໍຕ້ອງລະວັງເດ້ ສີນເຈົ້າຕ້ອງເຮັດໃຫ້ດີໆເດ້ ໄຟນະລົກມັນຫຼິ້ນງານເຈົ້າເດ້ນະ. ເຈົ້າທຸກຄົນນັ້ນແຫຼະ ອາຈານພ້ອມ ບໍ່ແມ່ນແຕ່ເຈົ້າລະ ທຸກຄົນທີ່ຍັງມີກິເລດ ໄຟນະລົກມັນຖ້າເຜົາເຮົາຢູ່ດຽວນີ້ເນາະ. ຄັນຊັ້ນພະພຸດທະເຈົ້າເລີຍໄດ້ຊື່ວ່າ ປະລິນິບພຸໂຕ ດັບສະໜິດແລ້ວ ປະລິນິບພາເປຍັງ ເຮັດຄົນອື່ນໃຫ້ດັບສະໜິດນຳ. ພະໂມກຄັນລານະ ພະສາລີບຸດ ພະກັດຈາຍະນະ ພະມະຫາກັດສະປະ ເປັນຕົ້ນ ແມ່ນບໍ່? ດັບສະໜິດ ເຢັນສະໜິດເໝືອນກັບພະອົງ. ຊາວໂລກ ບໍ່ວ່າຈະເປັນມະນຸດ ເທວະດາ ອິນ ພົມ ໄດ້ດັບສະໜິດເໝືອນກັບພະອົງ. ພະອົງຈຶ່ງຊື່ວ່າ ປະລິນິບພາເປຍັງ. ສຸດໂທ ໂສ ເທຍັງ ເຮົາບໍລິສຸດແລ້ວ ຈະໃຫ້ຄົນອື່ນໄດ້ບໍລິສຸດນຳ. ພວກເຮົານີ້ນະ ເປັນສັດທີ່ຍັງເກືອກກົ້ວດ້ວຍກິເລດ ໂລບ ໂກດ ຫຼົງທັງຫຼາຍ. ພວກເຮົາຈຶ່ງຊື່ວ່າເປັນຜູ້ບໍ່ບໍລິສຸດ. ເຖິງເຮົາຈະຕົບແຕ່ງຮ່າງກາຍມື້ລະ 10 ຮອບ, ອາບນ້ຳມື້ລະ 10 ຫົນ, ປະດັບປະດາປະເທືອງກາຍດ້ວຍເຄື່ອງລູບໄລ້ທັງຫຼາຍຢູ່, ພວກເຮົາກໍຊື່ວ່າຜູ້ບໍ່ບໍລິສຸດ. ເພາະກິເລດຄືມົນທິນເນີ້ຍ ມັນເປັນມົນທິນໃນໃຈຂອງພວກເຮົາ ເຮັດໃຫ້ໃຈຂອງພວກເຮົາບໍ່ບໍລິສຸດ. ພະສຳມາສຳພຸດທະເຈົ້ານີ້ນະ ເພິ່ນດັບກິເລດທັງຫຼາຍໄດ້ແລ້ວ, ບໍ່ມີກິເລດເຫຼືອຢູ່ແລ້ວ, ເພິ່ນຈຶ່ງຊື່ວ່າຜູ້ບໍລິສຸດ. ບໍ່ມີຜູ້ໃດໃນໂລກຈະບໍລິສຸດສະເໝີເໝືອນກັບພະສຳມາສຳພຸດທະເຈົ້າ. ພະອົງເລີຍຊື່ວ່າສຸດໂທ ຜູ້ບໍລິສຸດແລ້ວ, ໂສ ເທຍັງ ຜູ້ເຮັດຄົນອື່ນໃຫ້ບໍລິສຸດຕາມ. ເຄີຍໄດ້ຍິນເນາະ, ໄດ້ຍິນເລື່ອງຂອງສຸປະພຸດທະກຸດຖິບໍ່? ເຄີຍໄດ້ຍິນບໍ່? ທ້າວສຸປະພຸດທະກຸດຖິນີ້ນະ ລາວເປັນຄົນຂີ້ເຮືອນ ຢູ່ເມືອງລາຊະຄຶ, ບໍ່ມີເຮືອນ ບໍ່ມີຊານນອນ, ເນື້ອໂຕເຕັມໄປດ້ວຍຂີ້ເຮືອນ, ເປັນຂີ້ເຮືອນນະນະ, ເປັນຂີ້ທູດພູດຖັງ, ກາງຄືນມານອນຮ້ອງໂອຍໂອຍຢູ່, ມັນຄັນ ມັນເຈັບ ມັນປວດ, ນິ້ວມືນິ້ວຕີນນີ້ຖືກຂີ້ທູດກັດກິນເຂົ້າ ກັດກິນເຂົ້າ, ທຸກທໍລະມານ, ຍັງຕ້ອງໄປຂໍທານເຂົາກິນອີກ. ແຕ່ວ່າມື້ໜຶ່ງ ລາວໄປເຫັນບໍລິສັດສີ່ກຳລັງນັ່ງຟັງທຳຢູ່, ງຽບສະຫງົບຢູ່. ຄົນເປັນພັນໆນັ່ງຟັງດ້ວຍຄວາມສະຫງົບສະຫງ່ຽມ. ລາວຫຼຽວໄປເຫັນ ປ້າ ຄົນຫຼາຍແທ້, ສົງໄສຕ້ອງມີແນວຢູ່ແນວກິນເຫຼືອຈັກໜ້ອຍໃຫ້ເຮົາແຫຼະ. ໄອ້ຄົນທີ່ມີອັດທະຍາໄສແນວໃດ ເຂົານຶກເຖິງແຕ່ແນວນັ້ນເດ້, ແມ່ນບໍ່? ອັນນີ້ກໍນຶກເຖິງແນວກິນ, ຍ່າງເຂົ້າໄປໃກ້ເຂົ້າ ໃກ້ເຂົ້າ, ເອະ ຄືມິດງຽບແທ້, ສົງໄສບໍ່ມີຕິແນວຢູ່ແນວກິນນີ້ນະ. ຍ່າງໃກ້ເຂົ້າ ໃກ້ເຂົ້າ, ໄດ້ຍິນສຽງພະພຸດທະເຈົ້າ. ໂອ້ ພະສະມະນະໂຄດົມສະແດງທຳແກ່ບໍລິສັດສີ່ຢູ່. ເອົາແຫຼະ, ຂ້ອຍກໍຈະລອງຟັງທຳຈັກບາດກ່ອນນະ. ຈາກຄົນທີ່ບໍ່ໄດ້ມີສັດທາ ບໍ່ໄດ້ມີອີ່ຫຍັງເລີຍ, ຟັງທຳຄັ້ງແລກກໍງ່ຽງຫູລົງຟັງ. ພະຜູ້ມີພະພາກເຈົ້າແຜ່ຂາຍພະຍານໄປ ເຫັນອຸປະນິໄສໃນການບັນລຸໂສດາບັນຂອງລາວ, ກໍເລີຍສະແດງທຳໃຫ້ເໝາະກັບອັດທະຍາໄສຂອງລາວ. ສະແດງ ອະນຸປຸບພີກາຖາໄປຕາມລຳດັບ ຮູ້ວ່າໃຈລາວຜ່ອງໃສແລ້ວ ສະແດງອະລິຍະສັດສີ່. ລາວຟັງອະລິຍະສັດສີ່ຈົບລົງ ບັນລຸເປັນພະໂສດາບັນ ບັນລຸໂສດາບັນ. ຫຼັງຈາກບັນລຸໂສດາບັນແລ້ວ ລາວກໍຖ້າໃຫ້ຄົນອື່ນກັບກ່ອນ ເພາະຕົວເອງເປັນຄົນຕ່ຳຕ້ອຍ ບໍ່ເໝາະທີ່ຈະເຂົ້າໄປທ່າມກາງມະຫາຊົນທີ່ມີຍົດໃຫຍ່. ຖ້າໃຫ້ຄົນອື່ນກັບເບິດ ແລ້ວກໍເຂົ້າໄປເຝົ້າພະພຸດທະເຈົ້າ. ຂ້າແຕ່ພະອົງຜູ້ຈະເລີນ, ພາສິດຂອງພະອົງແຈ່ມແຈ້ງຫຼາຍຂະໜາດ, ພາສິດຂອງພະອົງແຈ່ມແຈ້ງຫຼາຍ. ພະອົງຊົງສະແດງທຳໂດຍອະເນກປະການ ເໝືອນກັບຄົນຫງາຍຂອງທີ່ຄວ່ຳ, ເປີດຂອງທີ່ປິດ, ບອກທາງແກ່ຄົນຫຼົງທາງ, ເໝືອນກັບຄົນສ່ອງແສງສະຫວ່າງປະທີບໃນທີ່ມືດດ້ວຍບາງໆ, ຜູ້ມີຕາດີຈະເຫັນຮູບໄດ້. ຂ້າພະບາດນີ້ຂໍເຖິງພະພຸດ ພະທຳ ພະສົງວ່າເປັນທີ່ເພິ່ງ ນັບຕັ້ງແຕ່ມື້ນີ້ຈົນຕະຫຼອດຊີວິດ. ຂໍພະອົງຈົ່ງຊົງຈຳໄວ້ວ່າ ຂ້າພະບາດເປັນຜູ້ເຖິງພະລັດຕະນະໄຕເປັນທີ່ເພິ່ງຈົນຕະຫຼອດຊີວິດ. ກຳລັງຍ່າງກັບໄປ ງົວຊົນຕາຍ. ງົວຊົນຕາຍ ເປັນຫຍັງງົວຈຶ່ງຊົນຕາຍ? ຍັກຄິນີນາງໜຶ່ງ ຊາດກ່ອນນັ້ນນະ ເຄີຍຖືກລາວນີ້ນະຂົ່ມຂືນແລະຂ້າຖິ້ມ ກໍເລີຍຜູກໂກດຜູກເວນວ່າຂໍໃຫ້ໄດ້ມາຂ້າລາວຄືນ. ສຸດທ້າຍກໍໄດ້ຂ້າລາວຄືນແທ້ ແຕ່ຂ້າຕອນລາວເປັນພະອະລິຍະເຈົ້າ. ໂອ້ຍ ຈັ່ງແມ່ນຊວຍ ຕົກນະລົກໝົກໄໝ້ອະເວຈີພຸ້ນແຫຼະ ເພິ່ນນັ້ນນະ ນາງຍັກຄິນີຫັ້ນນະ. ງົວໂຕນັ້ນຖືກນາງຍັກຄິນີສິງ ແລ້ວກໍໄປຊົນຕາຍ. ຫຼັງຈາກຕາຍແລ້ວເໝືອນກັບຄົນຫຼັບແລ້ວຕື່ນ. ໄອ້ຄວາມຕາຍບໍ່ແມ່ນເລື່ອງທີ່ໜ້າຢ້ານກົວອີ່ຫຍັງເດ້. ຕາຍນີ້ເໝືອນການຫຼັບແລ້ວຕື່ນ, ແຕ່ວ່າຕອນຕື່ນນັ້ນຈະຢູ່ໃສ? ອາດຈະຢູ່ໃນນະລົກ, ຢູ່ໃນກຳເນີດເດຍລະສານ, ເປດວິໄສ, ອະສຸລະກາຍ ຫຼື ໃນຄວາມເປັນມະນຸດ ຫຼື ໃນຄວາມເປັນເທວະດາເທົ່ານັ້ນເອງ. ແຕ່ວ່າສຸປະພຸດທະກຸດຖິຄົນນີ້ບັນລຸໂສດາບັນແລ້ວເດ້, ຕາຍປຶບລາວກໍເກີດໃນສະຫວັນ, ມີວິມານອັນເປັນທິບສ່ອງສະຫວ່າງໄປ, ລັດສະໝີຂອງລາວນີ້ເປັ່ງປະກາຍ. ພວກເທວະດາຊັ້ນດາວະດຶງກໍເລີຍເວົ້າໃຫ້ລາວ, ເປັນຫຍັງຄົນຂີ້ທູດ ຄົນອະນາຖາຕ່ຳຕ້ອຍນີ້ ຄືວ່າໄດ້ມາເກີດເປັນເທວະດາຜູ້ຮຸ່ງເຮືອງ ຜູ້ສູງສັກຂະໜາດນີ້ ວ່າຊັ້ນ, ຮຸ່ງເຮືອງກວ່າເທວະດາທັງໝົດເລີຍນີ້ນະ. ຂະໜາດທ້າວສັກກະເທວະລາດຍັງບໍ່ຮຸ່ງເຮືອງເທົ່າລາວເລີຍ. ລອງຄິດເບິ່ງກັນແລ້ວກັນເນາະ. ທ້າວສັກກະໄດ້ຍິນກໍເລີຍມາເວົ້າໃຫ້ພວກເທວະດາທັງຫຼາຍວ່າ, ທ່ານທັງຫຼາຍເອີຍ, ພວກທ່ານຢ່າໄດ້ຕຳໜິສຸປະພຸດທະກຸດຖິຜູ້ມາເປັນເທວະດາຕົນນີ້ເລີຍ. ແມ່ນຢູ່ດອກວ່າສຸປະພຸດທະກຸດຖິເທບພະບຸດນີ້ນະ, ລາວເປັນຄົນຕ່ຳຕ້ອຍ, ເປັນຄົນຂີ້ທູດ, ເປັນຄົນທີ່ອະນາຖາ ບໍ່ມີທີ່ເພິ່ງ, ແຕ່ເພາະເຫດທີ່ລາວສະມາທານຍຶດໝັ້ນໃນສັດທາ, ສີນ, ສຸດຕະ, ຈາຄະ ແລະ ປັນຍາ ໃນທຳວິໄນທີ່ພະຕະຖາຄົດປະກາດໄວ້ດີແລ້ວ. ເມື່ອແຕກກາຍທຳລາຍແລ້ວ ເລີຍເຂົ້າເຖິງຄວາມເປັນສະຫາຍຂອງເທວະດາຊັ້ນດາວະດຶງ, ມີລັດສະໝີເປັ່ງປະກາຍຮຸ່ງເຮືອງກວ່າເທບພະເຈົ້າທັງຫຼາຍ. ເຈົ້າຢ່າໄປເວົ້າໃຫ້ລາວໄດ໋, ແມ່ນຢູ່ລາວເປັນຄົນທຸກຍາກອະນາຖາ ບໍ່ມີທີ່ເພິ່ງ, ແຕ່ລາວມີສັດທາ, ມີສີນ, ສຸດຕະ, ຈາຄະ, ປັນຍາດີ, ຍຶດໝັ້ນໃນທຳວິໄນທີ່ພະພຸດທະເຈົ້າປະກາດໄວ້ດີແລ້ວ, ລາວກໍເລີຍເປັນຜູ້ຮຸ່ງເຮືອງກວ່າເທວະດາທັງຫຼາຍນີ້. ພວກເຈົ້າຢ່າໄປຕຳໜິລາວເດ້. ພະພຸດທະເຈົ້າກໍນຳເລື່ອງລາວມາເລົ່າໃຫ້ຟັງວ່າ ເຄີຍມີມາແລ້ວເດີ້, ສຸປະພຸດທະກຸດຖິຄົນນັ້ນນະ ໄປເກີດເປັນເທບພະບຸດ, ເທບພະບຸດນັ້ນກໍເລີຍມີລັດສະໝີຮຸ່ງເຮືອງກວ່າຄົນອື່ນ. ເທວະດາທັງຫຼາຍກໍມາຕິສິນນິນທາລາວ. ທ້າວສັກກະກໍໄປເວົ້າໃຫ້, ພະພຸດທະເຈົ້າກໍເລົ່າເລື່ອງລາວໃຫ້ຟັງເດ້. ພິກຂຸທັງຫຼາຍເຫັນອຸບາສົກຄົນນີ້ ສຸປະພຸດທະກຸດຖິນອນຕາຍຢູ່, ກໍເລີຍຖາມພະພຸດທະເຈົ້າວ່າ ເຂົາຕາຍແລ້ວໄປໃສຂະນ້ອຍ? ຄະຕິຂອງເຂົາເປັນແນວໃດ? ໄປເກີດຢູ່ບ່ອນໃດ? ພະຜູ້ມີພະພາກເຈົ້າກໍເລີຍບອກວ່າ ສຸປະພຸດທະກຸດຖິນີ້ເປັນບັນດິດ ແລະ ບໍ່ເຮັດໃຫ້ເຮົານີ້ລຳບາກໃນການເທດ ໃນການສະແດງທຳເລີຍ. ຟັງທຳໜ້ອຍດຽວລາວກໍບັນລຸໂສດາບັນແລ້ວ. ເປັນຜູ້ທ່ຽງແທ້ ຈະປະລິນິບພານໃນອະນາຄົດ, ຕອນນີ້ໄປເກີດໃນສະຫວັນຊັ້ນດາວະດຶງ. ພິກຂຸທັງຫຼາຍກໍເລີຍສົງໄສ, ຂ້າແຕ່ພະອົງຜູ້ຈະເລີນ, ຍ້ອນຫຍັງສຸປະພຸດທະກຸດຖິນີ້ນະ ຈຶ່ງໄດ້ບັນລຸທຳ? ຍ້ອນຫຍັງລາວຈຶ່ງມາເກີດເປັນຄົນຂີ້ທູດຄູດຖັງແບບນີ້, ເປັນຄົນອະນາຖາແບບນີ້? ພະພຸດທະເຈົ້າກໍເລີຍບອກວ່າ, ພິກຂຸທັງຫຼາຍ, ເລື່ອງເຄີຍມີມາແລ້ວ ຢູ່ໃນເມືອງລາຊະຄຶນີ້ ມີເສດຖີບຸດຄົນໜຶ່ງ, ລູກເສດຖີ, ເປັນຄົນມີຜິວພັນວັນນະງົດງາມສົມບູນ, ແຕ່ເຂົາດັນໄປດູໝິ່ນພະປັດເຈກະພຸດທະເຈົ້າ ພະນາມວ່າຕັກຄະລະສິຖີ. ບໍ່ສະແດງຄວາມເຄົາລົບ, ເຮັດຄວາມບໍ່ເຄົາລົບຕໍ່ພະປັດເຈກະພຸດທະເຈົ້າ, ຖົມນ້ຳລາຍໃສ່ ແລ້ວໜີໄປ. ເຫັນພະປັດເຈກະພຸດທະເຈົ້າ ແຕ່ບໍ່ເຫຼື້ອມໃສ, ບໍ່ເຫຼື້ອມໃສແລ້ວດູໝິ່ນວ່າຄົນຂີ້ທູດ, ຄົນທຸກຍາກອະນາຖາ, ຖົມນ້ຳລາຍໃສ່ພ້ອມ, ຖົມນ້ຳລາຍດູໝິ່ນນັ້ນນະ, ບໍ່ໄດ້ຖົມນ້ຳລາຍໃສ່ເພິ່ນດອກ, ຖົມນ້ຳລາຍດູໝິ່ນ, ສະແດງຄວາມບໍ່ເຄົາລົບ. ເພາະວ່າລາວເປັນຄົນງາມ, ເສດຖີບຸດຄົນນີ້, ລາວໄປໃສຄົນຈະມາຮຸມເບິ່ງລາວ. ແຕ່ວ່າມື້ນັ້ນພະປັດເຈກະພຸດທະເຈົ້າ ພະນາມວ່າຕະຄະລະສິຂີ ເພິ່ນກະນຸ່ງຈີວອນເກົ່າໆຂາດໆເພິ່ນນັ້ນແຫຼະ, ຖືບາດມາບິນທະບາດ. ຊາວບ້ານຊາວເມືອງເຫັນເພິ່ນ ຕາຍ ໜ້າເຫຼື້ອມໃສແທ້ໆ, ໜ້າເຫຼື້ອມໃສແທ້, ກໍພາກັນຮຸມໄປເບິ່ງລາວ, ບໍ່ໄດ້ສົນໃຈອັນເສດຖີບຸດຄົນນີ້. ເສດຖີບຸດຄົນນີ້ກໍເລີຍໂກດເນາະ, ເມື່ອໂກດແລ້ວກໍສະແດງອາການທີ່ບໍ່ເໝາະສົມ, ດູໝິ່ນວ່າເພິ່ນເປັນຄົນຂີ້ທູດຄູດຖັງ, ດູໝິ່ນວ່າຄົນຕ່ຳຕ້ອຍອະນາຖາ ແລ້ວກໍຖົມນ້ຳລາຍໃສ່. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ຫຼັງຈາກເສດຖີບຸດນັ້ນແຕກກາຍທຳລາຍແລ້ວ, ຍ່ອມເຂົ້າເຖິງອະບາຍ ທຸຄະຕິ ວິນິບາດນະລົກ ຕະຫຼອດ 100 ປີ 1000 ປີ 100,000 ປີ ເປັນອະເນກ, ນັບປະມານບໍ່ໄດ້ເລີຍ. ພໍມາເຖິງພຸດທະບາດການນີ້ ຍັງເກີດໃນຕະກຸນຕ່ຳຕ້ອຍ, ເປັນຄົນຂີ້ທູດຄູດຖັງ, ເປັນຄົນອະນາຖາ ບໍ່ມີທີ່ເພິ່ງ, ຍ້ອນເສດກຳນັ້ນ. ໂອ້ ລະວັງເດີ ອັນພວກເຮົາໄປດູໝິ່ນຄູບາອາຈານນີ້ນະ ແມ່ຕຸ, ບໍ່ເຄົາລົບອ່ອນນ້ອມຕໍ່ພະສົງອົງຄະເຈົ້ານີ້ນະ, ລະວັງເດ້, ລະວັງເດ້ ຍາດໂຍມນີ້ກໍໄດ້. ພະສົງອົງຄະເຈົ້ານີ້ນະ ເຮັດດີນຳມີຄຸນມະຫັນ, ເຮັດຊົ່ວຕໍ່ກະມີໂທດອະນັນຄືກັນເດ້. ຕ້ອງລະວັງເນາະ, ຕ້ອງລະວັງ. ເຮົາດີແລ້ວ, ເຮົາມີພະສົງອົງຄະເຈົ້າ, ມີຄູບາອາຈານ, ອ້າຍຈົວອ້າຍເນນ ໃຫ້ພວກເຮົາອຸປະຖາກດູແລນະ, ມັນມີຄຸນມະຫັນເລີຍ. ແຕ່ຕົງກັນຂ້າມ, ເຈົ້າໄປຄິດບໍ່ດີກັບເພິ່ນບາດນີ້, ຄິດບໍ່ດີແລ້ວໄປເວົ້າບໍ່ດີ, ໄປເຮັດບໍ່ດີກັບເພິ່ນ, ໂທດອະນັນຄືກັນ. ຂະໜາດເບົາທີ່ສຸດເດ້ນີ້, ແຕ່ເພິ່ນເປັນພະປັດເຈກ, ແຕ່ວ່າເບົາທີ່ສຸດຍັງຂະໜາດນີ້ແມ່ຕຸ. ພວກເຮົາກໍຕ້ອງໃຊ້ຄູບາອາຈານໃຫ້ເປັນເດີ. ໃຊ້ແນວໃດລະ? ເຮັດໃຫ້ຕົວເອງນີ້ຈະເລີນກຸສົນໃຫ້ໄດ້, ເຮັດໃຫ້ຕົວເອງນີ້ເຂົ້າໄປນອບນ້ອມຕໍ່ເພິ່ນໃຫ້ໄດ້, ໃຫ້ໄດ້ຂົນຂວາຍຊ່ວຍເຫຼືອກິດຂອງເພິ່ນ, ໃຫ້ໄດ້ແບ່ງປັນສິ່ງໃດສິ່ງໜຶ່ງ, ມີເຂົ້ານ້ຳເປັນຕົ້ນແກ່ເພິ່ນໃຫ້ໄດ້ແມ່ຕຸເນາະ, ໃຫ້ມີຄວາມເມດຕາກະລຸນາຕໍ່ເພິ່ນ, ສະແດງຄວາມເຄົາລົບຕໍ່ເພິ່ນໃຫ້ໄດ້, ແລ້ວຄຸນມັນຈະມະຫັນເລີຍນະ. ອັນນີ້ເປັນໂທດຂອງລາວ. ສຸດທ້າຍແລ້ວ ລາວມີບຸນຢູ່ແມ່ຕຸ, ກໍເລີຍບັນລຸເປັນພະໂສດາບັນ ເພາະມາຟັງທຳຄັ້ງດຽວເອງເນາະ. ອາດຕະມາຍົກເລື່ອງລາວນີ້ມາເວົ້າສູ່ຟັງ, ຢາກຈະຊີ້ໃຫ້ເຫັນວ່າ ເຖິງແມ່ນວ່າລາວຈະເປັນຂີ້ທູດຄູດຖັງ, ແຕ່ລາວກໍຊື່ວ່າເປັນຜູ້ບໍລິສຸດ, ເພາະມີທຳອັນບໍລິສຸດໃນຕົນ. ມັກຜົນມັນເກີດຂຶ້ນ, ເຫັນບໍ່? ກຸສົນລະທຳມັນເກີດຂຶ້ນ ຈຶ່ງຊື່ວ່າຜູ້ບໍລິສຸດ. ເອົາແຫຼະ, ເຖິງຈະບໍ່ຄັນບັນລຸເປັນພະອະລະຫັນດອກ, ຍັງບໍລິສຸດທັງໝົດດອກ, ແຕ່ເພິ່ນກໍຊື່ວ່າບໍລິສຸດສ່ວນໜຶ່ງແລ້ວ. ຄືພວກເຮົານີ້ຍັງບໍ່ມີເລີຍເດ້ນີ້ແມ່ຕຸ, ຍັງບໍ່ມີຄວາມບໍລິສຸດເລີຍ, ເພາະກິເລດມັນຫຼິ້ນງານພວກເຮົາຢູ່ທຸກເມື່ອເຊື່ອວັນ. ດຽວກໍໂລບ, ດຽວກໍໂກດ, ດຽວກໍລຸ່ມຫຼົງ, ດຽວກໍອິດສາລິດສະຍາ, ດຽວກໍຂີ້ຖີ່, ດຽວກໍຖືເນື້ອຖືໂຕ, ດຽວກໍມີມານຍາສາໄຖ, ດຽວກໍຫົດຫູ່ທໍ້ຖອຍ, ດຽວກໍເຫັນຜິດຢູ່ນີ້. ພວກເຮົາເລີຍຊື່ວ່າຜູ້ເສົ້າໝອງ, ແຕ່ເພິ່ນຜູ້ມີຄຸນນະທຳ ເພິ່ນຈຶ່ງຊື່ວ່າຜູ້ບໍລິສຸດແລ້ວ. ພະສຳມາສຳພຸດທະເຈົ້າເປັນຜູ້ບໍລິສຸດກວ່າຄົນອື່ນໆໃນໂລກ, ເລີຍໄດ້ຊື່ວ່າສຸດໂທ. ເຮັດຄົນອື່ນໃຫ້ບໍລິສຸດໄດ້ນຳ ຈຶ່ງເອີ້ນວ່າໂສເທຍັງ. ສຸດໂທ ໂສເທຍັງ. ສຸດທ້າຍເດລະ ພຸດໂທ ໂພເທຍັງ. ພຸດໂທແປວ່າຜູ້ຮູ້ແລ້ວ, ຜູ້ຕື່ນແລ້ວ, ຜູ້ເບີກບານແລ້ວ. ເປັນຫຍັງຈຶ່ງບອກວ່າຮູ້? ຮູ້ທຸກສັບພະສິ່ງ. ແຕ່ວ່າໄດ້ຊື່ວ່າພຸດທະໂດຍສາທາລະນະແກ່ພະອະລິຍະເຈົ້າທຸກຈຳພວກ ກໍຄືຮູ້ອະລິຍະສັດສີ່ຕາມຄວາມເປັນຈິງ. ຮູ້ວ່ານີ້ຄືທຸກ, ນີ້ຄືເຫດເກີດທຸກ, ນີ້ຄືເຫດດັບທຸກ ແລະ ນີ້ຄືຂໍ້ປະຕິບັດອັນໃຫ້ເຖິງຄວາມດັບທຸກນັ້ນ. ຮູ້ອະລິຍະສັດສີ່ຕາມຄວາມເປັນຈິງ. ທີ່ພິເສດກວ່າຄົນອື່ນກໍຄືມີສັບພັນຍຸຕະຍານທີ່ຮູ້ທຸກສິ່ງທຸກຢ່າງບໍ່ມີເຫຼືອ. ພະພຸດທະເຈົ້າເລີຍຊື່ວ່າຜູ້ຮູ້, ຊື່ວ່າຜູ້ຕື່ນ. ຕື່ນຈາກຫຍັງລະ? ຕື່ນຈາກຄວາມຫຼັບໄຫຼ ຄື ອະວິດຊາ ກິເລດ. ກິເລດຄອບງຳຈິດໃຈຂອງບຸກຄົນໃດ ເຖິງເຂົາຈະມືນຕາມອງໆຢູ່ ເຂົາກໍຊື່ວ່າຜູ້ຫຼັບ ຊື່ວ່າຜູ້ຫຼັບ. ແຕ່ຜູ້ໃດປາສະຈາກກິເລດແລ້ວ ບໍ່ມີກິເລດໃນຈິດໃນໃຈແລ້ວ ເຂົາຊື່ວ່າຜູ້ຕື່ນ. ພະພຸດທະເຈົ້າຊື່ວ່າຜູ້ຕື່ນ ເພາະບໍ່ມີກິເລດອັນເປັນເຫດໃຫ້ຫຼັບໄຫຼ. ຊື່ວ່າຜູ້ເບີກບານແລ້ວ ກໍເພາະວ່າລະຄວາມບໍ່ເບີກບານ ຄືກິເລດເສຍໄດ້ທັງໝົດທັງສິ້ນແລ້ວ. ເວລາກິເລດຄອບງຳ ເຖິງແມ່ນເຈົ້າຈະຫົວສະອິດສະອ້ອຍຢູ່ ເຖິງແມ່ນວ່າເຈົ້າຈະແຊ່ມຊື່ນເບີກບານຢູ່ ດ້ວຍອຳນາດຂອງຄວາມໂລບເປັນຕົ້ນນະ ເຈົ້າກໍບໍ່ຊື່ວ່າຜູ້ຕື່ນ ບໍ່ຊື່ວ່າຜູ້ເບີກບານ ເພາະກິເລດມັນຄອບງຳ. ແຕ່ພະພຸດທະເຈົ້ານີ້ລະກິເລດທັງໝົດທັງມວນເສຍໄດ້ ພະອົງເລີຍຊື່ວ່າຜູ້ເບີກບານແລ້ວ. ພຸດໂທ ແປວ່າຜູ້ຮູ້ ຜູ້ຕື່ນ ຜູ້ເບີກບານ ແລະ ໂພເທຍັງ ກໍຄືເຮັດຄົນອື່ນໃຫ້ຮູ້ໄດ້ນຳ. ເຮັດສາວົກທັງຫຼາຍ ບໍ່ວ່າຈະເປັນພິກຂຸ ພິກຂຸນີ ອຸບາສົກ ອຸບາສິກາ ບໍ່ວ່າຈະເປັນມະນຸດ ເປັນເທວະດາກໍຕາມ ໃຫ້ໄດ້ຮູ້ແຈ້ງຕາມພະອົງແລ້ວ ພະອົງເລີຍໄດ້ຊື່ວ່າ ໂພເທຍັງ. ຈື່ໄດ້ບໍ່ແປດປະການນີ້? ຕິນໂນ ຕາເຣຍັງ ເຮົາຂ້າມແລ້ວຈະໃຫ້ຄົນອື່ນຂ້າມນຳ. ມຸດໂຕ ໂມເຈຍັງ ເຮົາພົ້ນແລ້ວຈະໃຫ້ຄົນອື່ນພົ້ນນຳ. ທັນໂຕ ທະເມຍັງ ເຮົາຝຶກຝົນຕົນເອງດີແລ້ວຈະໃຫ້ຄົນອື່ນໄດ້ຝຶກນຳ. ສັນໂຕ ສະເມຍັງ ເຮົາສະຫງົບແລ້ວຈະໃຫ້ຄົນອື່ນສະຫງົບນຳ. ອະສັດໂຖ ອັດສາສະຍັງ ເຮົາຫາຍໃຈໂລ່ງແລ້ວຈະໃຫ້ຄົນອື່ນຫາຍໃຈໂລ່ງນຳ. ປະລິນິບພຸໂຕ ປະລິນິບພາເປຍັງ ເຮົາດັບສະໜິດແລ້ວຈະໃຫ້ຄົນອື່ນດັບສະໜິດນຳ. ສຸດໂທ ໂສເທຍັງ ເຮົາບໍລິສຸດຜຸດຜ່ອງແລ້ວຈະໃຫ້ຄົນອື່ນບໍລິສຸດຜຸດຜ່ອງນຳ. ພຸດໂທ ໂພເທຍັງ ເຮົາຮູ້ແຈ້ງແລ້ວຈະໃຫ້ຄົນອື່ນຮູ້ແຈ້ງນຳ. ອັນນີ້ເປັນພະນາມ ຫຼືເປັນປະນິທານຂອງພະອົງ. ພະອົງມີຄວາມປະນິທານ ມີປະນິທານໃນໃຈແບບນີ້ ຈຶ່ງຄ່ອຍຝຶກຕົນເອງ. ເມື່ອຝຶກຕົນເອງແລ້ວ ແລະ ຝຶກຄົນອື່ນເນາະ. ພວກເຮົາຄືກັນ ເຮົາມີພະສາສະດາ ຜູ້ສັ່ງສອນພວກເຮົານີ້ເປັນຜູ້ຝຶກຕົນ ແລ້ວຝຶກຄົນອື່ນ. ພວກເຮົາກໍຄວນນຳເອົາປະຕິປະທາຂອງພະອົງນີ້ແຫຼະ ເອົາປະນິທານຂອງພະອົງນີ້ແຫຼະ ມາປະດັບໄວ້ໃນໃຈຂອງພວກເຮົາ, ພະຍາຍາມຂົນຂວາຍໃນການເຮັດໃຫ້ໄດ້ທັງປະໂຫຍດຕົນ ໄດ້ທັງປະໂຫຍດທ່ານເນາະ. ທີ່ສຳຄັນກໍຄືປະໂຫຍດຕົນໃຫ້ມັນໄດ້, ໃຫ້ຝຶກຝົນຕົນເອງ ໃຫ້ສົມກັບພະອົງເວົ້າໄວ້ນີ້ແຫຼະ ອັດຕານັນເຈ ຕະຖາກະຍິລາ ຍະທັນຍະມະນຸສາສະຕິ ສຸທັນໂຕ ວະຕະທະເມທະ ອັດຕາຫິ ກິລະທຸດທະໂມ. ບຸກຄົນສອນຄົນອື່ນຈັ່ງໃດ ກໍຄວນເຮັດຕົນເອງฉัນນັ້ນເໝືອນກັນ. ບຸກຄົນຜູ້ຝຶກຝົນຕົນເອງດີແລ້ວ ຈຶ່ງຄວນຝຶກຜູ້ອື່ນ. ໄດ້ຍິນວ່າ ການທີ່ຕົນຝຶກຕົນນັ້ນແຫຼະ, ຕົນເອງນີ້ແຫຼະ ຝຶກໄດ້ຍາກຢ່າງຍິ່ງເນາະ. ເອົາລະເນາະ, ມື້ນີ້ກໍນຳພຸດທະບົດສັ້ນໆມາກ່າວສູ່ພວກເຮົາຟັງ, ກໍຄົງຈະພໍສົມຄວນແລ້ວ. ຂໍອະນຸໂມທະນາບຸນນຳ. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ເຮົາທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ.